ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະຜູ້ໃດທີ່ເຂົ້າມາເບິ່ງມາຊົມຄລິບບ່າວຍືງເນາະ, ກະບ່າວຍືງກະອວຍພອນໃຫ້ທຸກຄົນສຸຂະພາບແຂງແຮງ ແລະກະໃຫ້ລ່ຳໃຫ້ລວຍເນາະ. ແລະກະສຳລັບມື້ນີ້ແມ່ນຂ້ອຍຈະມາຜູ້ດຽວ ເຂົ້າໄຮ່ຄົນດຽວ, ແຕ່ວ່າຂ້ອຍເຂົ້າຢູ່ໄຮ່ນີ້ບໍ່ແມ່ນວ່າຊິໄປເກັບພືດຜັກ ແລະກະມາເຮັດວຽກຢູ່ໄຮ່, ກໍຄືມື້ນີ້ນີ້ຂ້ອຍຊິເຂົ້າໄປສີດເບັດເນາະ ພຸ້ນແຫຼະ ແຖວລຸ່ມນີ້ ເພາະວ່າຢູ່ໄຮ່ເຮົານີ້ມັນມີນ້ຳຫ້ວຍທາງລຸ່ມຫັ້ນ, ແລ້ວຂ້ອຍຊິລອງໄປສີດເບັດເນາະ ຫາໃຊ້ຊີວິດຕາມຫ້ວຍ. ແລ້ວກະຫຼັງຈາກເຮົາສີດເບັດແລ້ວ ຂ້ອຍກະຊິກັບບ້ານເນາະ ເພາະວ່າເມຍລູກກໍຍັງຢູ່ບ້ານ. ມື້ນີ້ນີ້ເມຍກະພັກຜ່ອນ ມືເຈັບມືຊ້າຍ, ຊ່ວງໄປຮ່ອນຄຳມື້ນັ້ນເມຍເຈັບມືຊ້າຍ ກໍເລີຍພັກຜ່ອນເນາະ. ກໍເລີຍມື້ນີ້ກໍໄປຄົນດຽວ ຊິຫາສີດເບັດຕາມນີ້ແຫຼະ ຫ້ວຍ ຮອບໆ ໄຮ່ເກົ່າຂອງເຮົານີ້ແຫຼະ. ຫຼັງຈາກເຮົາສີດເບັດແລ້ວ ເຮົາກໍຊິກັບບ້ານ ເຮັດກິນເຮັດຢາກຢູ່ບ້ານ ຕາມເດີມຕາມເຄີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມເນາະ ວ່າຊິໝານຫຼືບໍ່ໝານ ກໍໄປລຸ້ນນຳກັນເນາະ ສຳລັບໄປສີດເບັດມື້ນີ້ເນາະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ພຸ້ນແຫຼະພີ່ນ້ອງເນາະ ນ້ຳຫ້ວຍແຖວລຸ່ມຫັ້ນເນາະ, ເຮົາຊິຂຶ້ນນີ້ ຂຶ້ນເລີຍເນາະ. ແລ້ວກໍໄປຮອບໆເລີຍ ແຕ່ນີ້ນີ້ ນ້ຳຫ້ວຍຂອງເຮົາພຸ້ນຂຶ້ນເທິງເນາະ. ແລ້ວກໍມີທາງອີກທາງນັ້ນ ເຮົາຊິກັບຂຶ້ນບ້ານເລີຍເນາະ. ຫາໃຊ້ຊີວິດຕາມຫ້ວຍຕາມປ່າເນາະພີ່ນ້ອງເນາະ. ອາຊີບຄົນໃນຊົນນະບົດກະແບບນີ້ແຫຼະ, ອາຊີບຄົນບົນດອຍບົນປ່າ ລອງຫາຢູ່ຫາກິນຈັກມື້ໜຶ່ງພີ່ນ້ອງເນາະ. ຕອນນີ້ຄັນຂອງເຮົາກະລຽບຮ້ອຍ ຕັດ ເຮົາຊິເອົາເບັດຂອງເຮົານີ້ມາມັດຄັນເລີຍ ມັດໄວ້. ຕ້ອງມັດແໜ້ນໆ ພີ່ນ້ອງ ບໍ່ໃຫ້ມັນຫຼຸດ. ເຫຍື່ອທີ່ເຮົາເອົາມາໃສ່ກໍຄືນີ້ນີ້ ເອົາຕັກກະແຕນພີ່ນ້ອງເນາະ ນີ້ ຕັກກະແຕນ ເອົາຕັກກະແຕນນີ້ມາສຽບໄວ້ເລີຍເນາະ. ແບບນີ້ແຫຼະ ສຽບໄວ້ນະພີ່ນ້ອງ. ໝານອີກແລ້ວພີ່ນ້ອງນີ້. ນີ້ພີ່ນ້ອງ ໂຕໃຫຍ່ສຸດແຫຼະນີ້ ນີ້ ປາກັງໃຫຍ່ສຸດ. ນີ້ ພີ່ນ້ອງເບິ່ງມັນກືນເບັດນີ້ ໂຕນີ້ແຫຼະໃຫຍ່ ປາກັງອັນນີ້ສຸດໃຫຍ່ແລ້ວ. ໂອ້ ເອົາເລີຍ. ໂອ້ ນີ້ ປາກັງໂຕໃຫຍ່ໆແລ້ວ. ເດ້ພີ່ນ້ອງ ໝານ ປາກັງພີ່ນ້ອງເນາະ ປາກັງ ປາຊ່ອນ ຫຼືວ່າອັນດຽວບໍ່ ເຂົາເອີ້ນປາກັງກັບປາຊ່ອນ ພາສາໄທເອີ້ນປາຊ່ອນແມ່ນບໍ່? ໂອ້ ພີ່ນ້ອງເບິ່ງ ກະປູເຈັບ ກະປູກັດເບັດເດີພີ່ນ້ອງເນາະ. ນີ້ ກະປູກັດເບັດພີ່ນ້ອງເອີຍ. ນີ້ ກັດແລ້ວມັນບໍ່ປ່ອຍເລີຍ. ກະປູໃຫຍ່ໆເລີຍພີ່ນ້ອງ. ນີ້ ກະປູນີ້ ລະວັງນະ ເວລາຈັບຕ້ອງຈັບແໜ້ນໆນະ ບ່ອນນະ ມືມັນໜີບນີ້. ມາແລ້ວພີ່ນ້ອງເອີຍ. ນີ້ ມາອີກແລ້ວ ນີ້ ນ້ອງເຫັນບໍ່? ຖືກແລ້ວພີ່ນ້ອງເອີຍ. ນີ້ ພຸ້ນ ຖືກແລ້ວ ຖືກແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ໂຕນີ້ມັນຫຼຸດເລີຍເນາະ ມັນຫຼຸດຈາກເບັດ. ດີແຕ່ວ່າມັນຕົກໃສ່ໂຄກ ຖ້າມັນຕົກໃສ່ນ້ຳນີ້ບໍ່ໄດ້. ນີ້ ໃຫຍ່ສຸດເລີຍໂຕນີ້. ນີ້ ໂຕນີ້ມັນຫຼຸດເລີຍພີ່ນ້ອງ ຫຼຸດຈາກເບັດ. ຕອນນີ້ກະຮຽບຮ້ອຍເນາະ ເຮົາຕຶກເບັດ ແຕ່ເຮົາຊິຍ່າງເມືອນີ້ ທາງນີ້ແຫຼະ. ອັນນີ້ກະສຸດແລ້ວ ເຮົາຕຶກເບັດ. ແຕ່ວ່າກະຕຶກເບັດມື້ນີ້ນີ້ຄະແນໝານ ສ່ຳໄດ້ອາຫານທ່ຽງມື້ນີ້ແຫຼະ. ແມ່ນແຕ່ທຸກຄົນຕິດຕາມເບິ່ງ ຈັກໜ້ອຍເຮົາຊິເບິ່ງຜົນງານທີ່ເຮົາຊິດເບັດມື້ນີ້ເນາະ ວ່າໄດ້ໜ້ອຍໄດ້ຫຼາຍສ່ຳໃດເນາະ. ແມ່ນແຕ່ທຸກຄົນໄປເບິ່ງຢູ່ເຮືອນຢູ່ບ້ານຈັກໜ້ອຍເນາະ ວ່າໄດ້ຫຼາຍຫຼືວ່າໄດ້ໜ້ອຍເນາະ. ທຸກຄົນໄປເບິ່ງນຳກັນເນາະ. ແມ່ນແຕ່ເຮົາຊິຍ່າງເມືອບ້ານເລີຍເນາະ. ຕອນນີ້ເຮົາກະມາຮອດບ້ານເນາະ. ມື້ນີ້ເຮົາຊິມາເທເບິ່ງວ່າຜົນງານທີ່ເຮົາໄປຫາໄດ້ນີ້ ໄດ້ຫຼາຍສ່ຳໃດ. ພວກສະເປສ ນີ້ແຫຼະ ຜົນງານທີ່ເຮົາຫາໄດ້. ຍັງບໍ່ທັນຕາຍນີ້ ຍັງໂຕເປັນໆເບິດນະ. ນີ້ໆ ໂຕນີ້ຢາກຕາຍ ນີ້ໆ. ກະປູ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕປາກັງ ກະປູສາມສີ່ໂຕ. ແລ້ວເຮົາຊິຕົ້ມນ້ຳຮ້ອນ ແລ້ວກະມາລວກເນາະ. ໂຕໃຫຍ່ໆເບິດນີ້ ປາກັງ. ອັນນີ້ແມ່ນນ້ຳຮ້ອນນີ້ ຕົ້ມກະຟົດແລ້ວ ເຮົາແຕ່ເຮົາຊິປົງແລ້ວກະມາລວກເລີຍ. ເອົານ້ຳຮ້ອນນີ້ເທໃສ່ເລີຍ. ເອົາໄປທຳຄວາມສະອາດຢູ່ທ່ານ້ຳເລີຍ ມັນຈຶ່ງສະບາຍ. ເຮົາລວກແບບນີ້ນີ້ ເມືອກມັນກໍອອກເບິດເນາະ. ເຮົາເຊາະກໍງ່າຍ ເມືອກມັນອອກເບິດ. ຕອນນີ້ກະລຽບຮ້ອຍ ເຮົາທຳຄວາມສະອາດເນາະພີ່ນ້ອງເນາະ. ກະປູເຮົາກະເອົາແຕ່ໂຕນີ້ເນາະ ເອົາມາອົບບ່ອນດຽວເລີຍ. ນີ້ເຮົາຊິຫັ່ນເປັນຕອນເປັນຕອນເລີຍນະພີ່ນ້ອງ. ເຮົາຊິລອງໝົກພີ່ນ້ອງ ຫຼືວ່າອົບ. ເນື້ອມັນງາມໆ ພີ່ນ້ອງ ເນື້ອປາກັງ. ຊອຍຫົວສີໄຄ. ຊອຍຫອມແດງ ຊອຍຂ່າ. ຕອນນີ້ກະລຽບຮ້ອຍ ເຮົາຕຽມເຄື່ອງປຸງຂອງເຮົາ ບາດນີ້ເລີ່ມປຸງເລີຍເນາະ ໃສ່ກະທຽມ ພິກ ຫົວສີໄຄ ໝາກແຄນ ເຮົາຕຳລວມນີ້ແຫຼະນີ້ ຕຳລວມ ແລ້ວກະໃສ່ພວກຂ່ານີ້ ພວກໃບຂີ້ຫູດ ຫອມແດງ ຫອມບົ່ວນີ້ ໃສ່ບ່ອນດຽວເລີຍ ແລ້ວຈຶ່ງມາປະສົມຈັກໜ້ອຍເນາະ. ເຮົາຊິລອງອົບພີ່ນ້ອງເນາະ ໃສ່ເກືອແປ້ງນົວ ປາກັ້ງນີ້ແຊບພີ່ນ້ອງ ເນື້ອມັນແຊບກວ່າປາຊະນິດອື່ນເນາະພີ່ນ້ອງ. ໃສ່ຜົງນົວ ໃສ່ນ້ຳປາອີກເນາະ. ຈະປະສົມບ່ອນດຽວ ແລ້ວຈຶ່ງມາຍັດໃສ່ໝໍ້ເນາະ ໃສ່ໝໍ້ນີ້ແຫຼະ ໝໍ້ນ້ອຍ ໃສ່ນ້ຳປາ ພໍແລ້ວ. ແລ້ວເຮົາຊິເອົານີ້ ໃບຜັກກາດນີ້ ມາຮອງກົ້ນໝໍ້ນີ້ຈັກໜ້ອຍເນາະ. ເອົາ ປະສົມເລີຍ. ເອົາໃບຜັກກາດມາຮອງໄວ້ເລີຍ. ຕອນນີ້ກໍໜ້າຈະເຂົ້າເນື້ອເຂົ້ານ້ຳແລ້ວ ເຮົາກໍຕົ້ມເນາະ ຊິຍັດໃສ່ໝໍ້ເລີຍເນາະ. ກະປູນັ້ນລະໄມ່ໄດ້. ຍັດກະປູນີ້ກ່ອນພີ່ນ້ອງ. ຮອງໃບຂີ້ຫູດອີ່ຫຍັງທັງລຸ່ມເລີຍນີ້ ໃບຜັກກາດ. ເອົາ ຍັດເລີຍບາດນີ້. ເຮົາຈີ່ອ່ອງກະປູ. ໂອ້ ພີ່ນ້ອງເອີຍ ມັນຈະເປັນນ້ຳອີກ. ໂອ້ ຫອມກຸ້ມເລີຍພີ່ນ້ອງ. ຕອນນີ້ກໍໜ້າຈະສຸກແລ້ວພີ່ນ້ອງ ດົນແລ້ວ ອົບໄວ້ ແຕ່ວ່ານ້ຳຍັງມີຢູ່ ພໍດີແລ້ວສ່ຳນີ້ພີ່ນ້ອງ. ຮຽບຮ້ອຍພີ່ນ້ອງ. ໂອ້ ຫອມເລີຍພີ່ນ້ອງ. ຮຽບຮ້ອຍພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ອົບປາກັງ ຫຼືວ່າໝົກໝໍ້ປາກັງເນາະພີ່ນ້ອງເນາະ. ນີ້ ເນື້ອມັນຄັກໆ ພີ່ນ້ອງເນາະ ແລ້ວກະກັບເຂົ້າຈ້າວ ນີ້ ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນນ້ອງປາມກິນເຂົ້າ. ມາ ມາ ມາກິນເຂົ້າທ່ຽງນຳກັນ. ກິນ ນີ້ນ້ອງພອຍກິນອ່ອມກະປູແລ້ວ. ນ້ອງໄພອີກວ່າ ມາ. ຊ່ວງນີ້ນີ້ກິນເຂົ້າເຈົ້າ ເພາະວ່າເຂົ້າໜຽວນີ້ບໍ່ມີເວລາເອົາໄປຕາກ ເພາະວ່າເຂົ້າໜຽວນີ້ຕ້ອງໄດ້ເອົາໄປຕາກ ເອົາມາຕຳ. ດັງຄັກນອນ. ເບິ່ງກະດູກເດີນ້ອງພອຍນີ້ ໂຕນີ້ ກິນໂຕນີ້. ໂຕນີ້ບໍ່ມີກະດູກນະ ກະດູກ. ເອົາ ຢ່າໄວ້ເນາະ ກະດູກ. ກະດູກ ແລ້ວກໍເລີກ ແມ່ໄທ. ເນື້ອມັນຄັກໆ ພີ່ນ້ອງ ເນື້ອປາກັງ.